ພັດທະນາຄວາມສະເໝີພາບຍິງຊາຍຕິດພັນກັບການພັດທະນາປະເທດຊາດ. ສະບາຍດີທ່ານຜູ້ຊົມທີ່ເຄົາລົບ ແລະ ຮັກແພງທຸກໆທ່ານ. ຂໍຕ້ອນຮັບທ່ານເຂົ້າສູ່ລາຍການແມ່ຍິງລາວ. ທ່ານຜູ້ຊົມ ມາພົບກັນໃນມື້ນີ້ ກໍຢູ່ໃນທ່າມກາງບັນຍາກາດທີ່ທົ່ວພັກ, ທົ່ວລັດ ແລະ ທົ່ວປວງຊົນລາວທັງຊາດ ຊົມເຊີຍຜົນສຳເລັດການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ແລະ ຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ຢ່າງມີເນື້ອໃນຄວາມໝາຍ. ຄຽງຄູ່ກັນນີ້, ຫຼາຍພາກສ່ວນກໍພວມສ້າງຜົນງານຂະບວນການ ເພື່ອຕ້ອນຮັບວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 71 ປີ, ວັນທີ 22 ມີນາ 1955 ຫາວັນທີ 22 ມີນາ 2026 ຢ່າງມີເນື້ອໃນຄວາມໝາຍ ແລະ ເປັນຂະບວນການກວ້າງຂວາງ. ພ້ອມດຽວກັນນີ້, ສະຫະພັນແມ່ຍິງລາວທຸກຂັ້ນ ກໍພວມຈັດຕັ້ງປະຕິບັດເຜີຍແຜ່ຜົນສຳເລັດກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9 ດ້ວຍການຫັນເປັນແຜນງານໂຄງການຂອງຕົນໃຫ້ແທດເໝາະກັບແຕ່ລະຂົງເຂດ, ໄປພ້ອມກັບການຈັດຕັ້ງປະຕິບັດວາລະແຫ່ງຊາດທີ່ຢູ່ໃນຄວາມຮັບຜິດຊອບຂອງສະຫະພັນແມ່ຍິງລາວໃຫ້ສຳເລັດຕາມແຜນທີ່ວາງໄວ້. ທ່ານຜູ້ຊົມ, ລຳດັບຕໍ່ໄປຈະນຳສະເໜີຂ່າວການເຄື່ອນໄຫວຂອງສະຫະພັນແມ່ຍິງລາວເປັນຕົ້ນ ພິທີສະເຫຼີມສະຫຼອງວັນແມ່ຍິງສາກົນຄົບຮອບ 116 ປີ, ພາຍໃຕ້ຄຳຂວັນ ສິດທິ, ຄວາມຍຸຕິທຳ, ການລົງມືປະຕິບັດເພື່ອແມ່ຍິງ ແລະ ເດັກຍິງທຸກຄົນ, ຈັດຂຶ້ນໃນວັນທີ 6 ມີນາ 2026 ໂດຍການໃຫ້ກຽດກ່າວເປີດ ແລະ ມີຄຳເຫັນຂອງທ່ານນາງ ອາລີ ວົງນອກບຸນທຳ, ກຳມະການສູນກາງພັກ, ປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ທ່ານ ບິລານ ອູແລງເຊບ ດູລານີ ຜູ້ຕາງໜ້າອົງການຢູນິເຊັບປະຈຳ ສປປ ລາວ, ທ່ານນາງ ມາຕິນ ເທີເລີ ຜູ້ຕາງໜ້າອົງການ UNDP ປະຈຳ ສປປ ລາວ, ທ່ານ ບັກຕີຍໍ ກາດີລອບ ຜູ້ຕາງໜ້າອົງການ UNFPA ປະຈຳ ສປປ ລາວ, ທ່ານນາງ ເບນີຕາ ຊອມເມີວິວ ຮອງທູດອົດສະຕາລີປະຈຳ ສປປ ລາວ ແລະ ທ່ານນາງ ດໍເຕ ບາເກີ ອຸປະທູດສະຫະພາບເອີຣົບປະຈຳ ສປປ ລາວ, ມີບັນດາຄະນະປະທານສູນກາງສະຫະພັນແມ່ຍິງລາວ, ຄະນະນຳກະຊວງ, ອົງການຂັ້ນສູນກາງ, ຄະນະບໍລິຫານງານສະຫະພັນແມ່ຍິງລາວ, ຄະນະສະຫະພັນແມ່ຍິງທຸກຂັ້ນ, ສະມາຊິກສະຫະພັນແມ່ຍິງ, ທູຕານຸທູດ, ຕາງໜ້າຈາກຄູ່ຮ່ວມພັດທະນາ, ອົງການຈັດຕັ້ງສາກົນ ແລະ ບັນດາແຂກທີ່ຖືກເຊີນເຂົ້າຮ່ວມ. ໃນພິທີ, ທ່ານນາງ ອາລີ ວົງນອກບຸນທຳ ໄດ້ຫວນຄືນເຖິງຄວາມເປັນມາຂອງວັນແມ່ຍິງສາກົນໂດຍຫຍໍ້, ເຊິ່ງກຳເນີດເກີດຂຶ້ນໃນທ່າມກາງທີ່ສະພາບເສດຖະກິດຂອງສັກດິນາ ແລະ ນາຍທຶນຂະຫຍາຍຕົວ. ແມ່ຍິງຖືກກົດຂີ່ຂູດຮີດຢ່າງໜັກໜ່ວງ, ເຮັດວຽກຫຼາຍຊົ່ວໂມງ, ແຕ່ໄດ້ຮັບຄ່າຈ້າງແຮງງານລາຄາຖືກ, ເຮັດວຽກບໍ່ມີການຮັບປະກັນ, ບໍ່ມີລະບົບປົກປັກຮັກສາສຸຂະພາບຂອງແມ່ຍິງ ແລະ ເດັກນ້ອຍ. ຕໍ່ສະພາບດັ່ງກ່າວ, ກຳມະກອນແມ່ຍິງຈຶ່ງໄດ້ສາມັກຄີກັນລຸກຂຶ້ນຕໍ່ສູ້, ຈັດຕັ້ງໂຮມຊຸມນຸມປະທ້ວງ ແລະ ຄັດຄ້ານຕໍ່ການໃຫ້ຄ່າແຮງງານຕ່ຳ ແລະ ສະຖານທີ່ເຮັດວຽກບໍ່ຮັບປະກັນຕໍ່ສຸຂະພາບ. ໃນວັນທີ 8 ມີນາ 1908 ແມ່ຍິງໄດ້ເດີນຂະບວນຢູ່ເມືອງນິວຢອກ ເພື່ອທວງໃຫ້ນາຍທຶນຫຼຸດຜ່ອນຊົ່ວໂມງເຮັດວຽກ, ຢຸດເຊົາການຂູດຮີດແຮງງານເດັກ ແລະ ທວງໃຫ້ແມ່ຍິງມີສິດອອກສຽງເລືອກຕັ້ງ ແລະ ລົງຮັບສະໝັກເລືອກຕັ້ງ. ການເດີນຂະບວນປະທ້ວງດຳເນີນໄປພາຍໃຕ້ຄຳຂວັນ ເຂົ້າຈີ່ ແລະ ດອກກຸຫຼາບ. ເຂົ້າຈີ່ໝາຍເຖິງເສດຖະກິດດີຂຶ້ນ, ດອກກຸຫຼາບໝາຍເຖິງຄຸນນະພາບຊີວິດທີ່ດີ. ປີ 1910 ຂະບວນການຕໍ່ສູ້ຂອງແມ່ຍິງໄດ້ແຜ່ຂະຫຍາຍອອກໄປສູ່ທະວີບເອີຣົບ ແລະ ປີນີ້ເອງ ກອງປະຊຸມສາກົນກ່ຽວກັບບັນຫາແມ່ຍິງຄັ້ງທຳອິດໄດ້ຈັດຂຶ້ນຢູ່ປະເທດເດນມາກ, ມີຜູ້ແທນ 100 ກວ່າຄົນຈາກ 17 ປະເທດ. ກອງປະຊຸມໄດ້ຮັບຮອງ ແລະ ຕົກລົງເອົາວັນທີ 8 ມີນາຂອງທຸກໆປີເປັນວັນແມ່ຍິງສາກົນ. ວັນທີ 8 ມີນາຈຶ່ງເປັນເຫດການການເມືອງທີ່ສຳຄັນ, ເປັນຂີດໝາຍແຫ່ງໄຊຊະນະພື້ນຖານຂອງຂະບວນການແມ່ຍິງສາກົນ ໃນການຕໍ່ສູ້ທວງເອົາສິດຜົນປະໂຫຍດອັນເປັນທຳໃຫ້ແກ່ແມ່ຍິງຊາວຜູ້ອອກແຮງງານໃນທົ່ວໂລກ. ເປັນວັນລະນຶກເຖິງການຕໍ່ສູ້ຂອງແມ່ຍິງເພື່ອປົດປ່ອຍຕົນເອງ ແລະ ທວງໃຫ້ມີສິດສະເໝີພາບປະຊາທິປະໄຕຄືກັນກັບຜູ້ຊາຍ, ທວງໃຫ້ແກ້ໄຂຊີວິດການເປັນຢູ່ພາຍໃຕ້ຄຳຂວັນ ຜູ້ໜຶ່ງເຮັດວຽກ 8 ຊົ່ວໂມງ. ແມ່ຍິງ ແລະ ຜູ້ຊາຍເຮັດວຽກຄືກັນ ຕ້ອງໄດ້ຮັບເງິນເດືອນເທົ່າກັນ, ຕ້ອງມີລະບອບປ້ອງກັນສຸຂະພາບຂອງແມ່ຍິງ ແລະ ເດັກນ້ອຍ, ຕ້ານສົງຄາມຮຸກຮານ, ປົກປັກຮັກສາສັນຕິພາບຂອງໂລກ. ນັບແຕ່ນັ້ນມາ, ວັນທີ 8 ມີນາຈຶ່ງໄດ້ຮັບການສະເຫຼີມສະຫຼອງຢູ່ໃນຫຼາຍປະເທດໃນທົ່ວໂລກ. ນັບແຕ່ປີ 1910 ເປັນຕົ້ນມາ, ອົງການສະຫະປະຊາຊາດໄດ້ຈັດກອງປະຊຸມໂລກກ່ຽວກັບແມ່ຍິງສີ່ຄັ້ງ. ໃນແຕ່ລະຄັ້ງໄດ້ຮັບຮອງເອົາແຜນປະຕິບັດງານ ແລະ ກົນໄກການຈັດຕັ້ງປະຕິບັດ, ໂດຍສະເພາະກອງປະຊຸມແມ່ຍິງໂລກຄັ້ງທີ 4 ປີ 1995 ຢູ່ນະຄອນຫຼວງປັກກິ່ງ ສປ ຈີນ, ພາຍໃຕ້ຄຳຂວັນ ຄວາມສະເໝີພາບຍິງຊາຍ, ການພັດທະນາ ແລະ ສັນຕິພາບ, ໄດ້ຮັບຮອງເອົາແຜນປະຕິບັດງານປັກກິ່ງ ໃນນັ້ນເລັງໃສ່ 12 ຂົງເຂດທີ່ເຄັ່ງຮ້ອນ ແລະ ໜ້າເປັນຫ່ວງ ທີ່ເປັນອຸປະສັກຕໍ່ຄວາມກ້າວໜ້າຂອງແມ່ຍິງ, ເຊິ່ງມີການປະເມີນລາຍງານການຈັດຕັ້ງປະຕິບັດບັນດາຫົວຂໍ້ທີ່ຖືກຮັບຮອງໃນທຸກ 5 ປີ 10 ປີ. ຫຼັງຈາກນັ້ນ ໄດ້ຈັດສຳມະນາໃນຫຼາຍຫົວຂໍ້ທີ່ສຳຄັນເປັນຕົ້ນ ແມ່ຍິງ, ສັນຕິພາບ, ຄວາມໝັ້ນຄົງ ແລະ ຄວາມເທົ່າທຽມກັນໃນສັງຄົມ, ບົດບາດຂອງແມ່ຍິງໃນການດຳເນີນທຸລະກິດທີ່ມີການແກ້ໄຂບັນຫາດິນຟ້າອາກາດ ແລະ ເຂົ້າເຖິງຊັບພະຍາກອນນ້ຳ ແລະ ການເຂົ້າເຖິງຂະບວນການຍຸຕິທຳຂອງແມ່ຍິງ ແລະ ເດັກຍິງ, ໂດຍມີຜູ້ຮ່ວມສົນທະນາຈາກຂົງເຂດຕ່າງໆທີ່ກ່ຽວຂ້ອງມານຳສະເໜີ, ໃຫ້ຄວາມຮູ້ ແລະ ແລກປ່ຽນບົດຮຽນ, ປະສົບການເຊິ່ງກັນແລະກັນ ກ່ຽວກັບວຽກງານໃນຂົງເຂດຄວາມຮັບຜິດຊອບຂອງຕົນ. ໃນພາກບ່າຍ ໄດ້ຈັດກອງປະຊຸມເຜີຍແຜ່ບົດຄົ້ນຄວ້າ ແນວຄິດໄກສອນ ພົມວິຫານ ກ່ຽວກັບວຽກງານແມ່ຍິງໃນຫຼາຍຫົວຂໍ້ ຄື ຂະບວນວິວັດຂອງການຄົ້ນຄວ້າແນວຄິດໄກສອນ ພົມວິຫານ ກ່ຽວກັບວຽກງານແມ່ຍິງ, ນຳສະເໜີໂດຍທ່ານຮອງສາດສະດາຈານ ປະລິນຍາເອກ ນາງ ລຳພູນ ດວນສຸວັນ ຫົວໜ້າສູນຄົ້ນຄວ້າແນວຄິດໄກສອນ ພົມວິຫານ, ປະທານສະຫະພັນແມ່ຍິງສະຖາບັນການເມືອງ ແລະ ການປົກຄອງແຫ່ງຊາດ, ແນວຄິດໄກສອນ ພົມວິຫານ ກ່ຽວກັບການປົດປ່ອຍແມ່ຍິງ ແລະ ບົດບາດຂອງແມ່ຍິງໃນການອະນຸລັກຮັກສາວັດທະນະທຳ, ນຳສະເໜີໂດຍທ່ານປະລິນຍາໂທ ນາງ ສິນທຳມາລາ ລານາວັນ ຫົວໜ້າກົມໂຄສະນາວັດທະນະທຳ ສູນກາງສະຫະພັນແມ່ຍິງລາວ, ແນວຄິດໄກສອນ ພົມວິຫານ ກ່ຽວກັບອົງການຈັດຕັ້ງສະຫະພັນແມ່ຍິງລາວ, ນຳສະເໜີໂດຍທ່ານນາງ ບົວສະຫວັນ ອິນທະສານ ຮອງຫົວໜ້າກົມໂຄສະນາວັດທະນະທຳ, ປະທານສະຫະພັນແມ່ຍິງສູນກາງສະຫະພັນແມ່ຍິງລາວ, ແນວຄິດໄກສອນ ພົມວິຫານ ກ່ຽວກັບບົດບາດຂອງແມ່ຍິງໃນການພັດທະນາເສດຖະກິດ, ນຳສະເໜີໂດຍທ່ານປະລິນຍາເອກ ນາງ ຄຳແພນ ເພັງພັກດີ ຮອງຫົວໜ້າຄະນະເສດຖະສາດການເມືອງ ແລະ ຄຸ້ມຄອງເສດຖະກິດ, ຮອງປະທານສະຫະພັນແມ່ຍິງສະຖາບັນການເມືອງ ແລະ ການປົກຄອງແຫ່ງຊາດ. ແນວຄິດໄກສອນ ພົມວິຫານ ກ່ຽວກັບພະນັກງານເພດຍິງ, ນຳສະເໜີໂດຍທ່ານປະລິນຍາເອກ ນາງ ຈັນຖະໜອມ ບັນດາວົງ ຫົວໜ້າກົມຈັດຕັ້ງສະຖາບັນການເມືອງ ແລະ ການປົກຄອງແຫ່ງຊາດ. ແນວຄິດໄກສອນ ພົມວິຫານ ກ່ຽວກັບບົດບາດຂອງແມ່ຍິງໃນຄອບຄົວ, ນຳສະເໜີໂດຍທ່ານປະລິນຍາໂທ ນາງ ອານົງ ຂັນທະຍົງ ຮອງຫົວໜ້າຄະນະບໍລິຫານສາດ, ຮອງປະທານສະຫະພັນແມ່ຍິງສະຖາບັນການເມືອງ ແລະ ການປົກຄອງແຫ່ງຊາດ. ເຊິ່ງທັງໝົດນັ້ນ ລ້ວນແລ້ວແຕ່ມີເນື້ອໃນຄວາມໝາຍສຳຄັນ ຕິດພັນກັບໜ້າທີ່ວຽກງານຂອງພວກເຮົາ ໃນການພັດທະນາແມ່ຍິງລາວໃຫ້ກ້າວໜ້າ, ມີບົດບາດສູງເດັ່ນຂຶ້ນໃນທຸກຂົງເຂດວຽກງານ, ເພື່ອເຮັດໃຫ້ຜູ້ເຂົ້າຮ່ວມໄດ້ເລືອກເຟ້ນນຳເອົາຄວາມຮູ້ບົດຮຽນຢ່າງປະດິດສ້າງ ໃຫ້ແທດເໝາະໃນການນຳໃຊ້ເຂົ້າໃນການປະຕິບັດໜ້າທີ່ວຽກງານໃນຂົງເຂດຄວາມຮັບຜິດຊອບຂອງຕົນຢ່າງມີໝາກຜົນ. ໃນຕອນເຊົ້າວັນທີ 10 ມີນາ 2026, ສູນກາງສະຫະພັນແມ່ຍິງລາວ ຮ່ວມກັບສະຖານເອກອັກຄະລັດຖະທູດ ສປ ຈີນ ປະຈຳ ສປປ ລາວ ຈັດປາຖະກະຖາ ທັດສະນະທີ່ສຳຄັນກ່ຽວກັບວຽກງານແມ່ຍິງ ຂອງສະຫາຍ ສີຈິ້ນຜິງ ເລຂາທິການໃຫຍ່ ປະທານປະເທດແຫ່ງ ສປ ຈີນ ເນື່ອງໃນໂອກາດສະເຫຼີມສະຫຼອງວັນແມ່ຍິງສາກົນ ວັນທີ 8 ມີນາ ຄົບຮອບ 116 ປີ. ໂດຍການເປັນປະທານ ແລະ ກ່າວເປີດພິທີຂອງທ່ານນາງ ອາລີ ວົງນອກບຸນທຳ ປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ໃຫ້ກຽດເຂົ້າຮ່ວມໂດຍທ່ານປະລິນຍາເອກ ນາງ ສຸນທອນ ໄຊຍະຈັກ ເລຂາທິການສູນກາງພັກ, ຮອງປະທານສະພາແຫ່ງຊາດ, ທ່ານນາງ ບຸນຄຳ ວໍລະຈິດ ເລຂາທິການສູນກາງພັກ, ຜູ້ວ່າການທະນາຄານແຫ່ງ ສປປ ລາວ, ທ່ານ ບຸນເຫຼືອ ພັນດານຸວົງ ຫົວໜ້າຄະນະພົວພັນຕ່າງປະເທດສູນກາງພັກ, ທ່ານນາງ ຟາງ ຮົງ ເອກອັກຄະລັດຖະທູດວິສາມັນ ຜູ້ມີອຳນາດເຕັມແຫ່ງ ສປ ຈີນ ປະຈຳ ສປປ ລາວ, ມີບັນດາການນຳພັກລັດ, ຄະນະນຳກະຊວງ, ອົງການຂັ້ນສູນກາງ, ຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ຄະນະປະທານສະຫະພັນແມ່ຍິງບັນດາກະຊວງອົງການ, ຄອບຄົວການນຳຂັ້ນສູງຂອງພັກລັດ, ພະນັກງານປະຕິວັດອາວຸໂສ, ອະດີດການນຳຂອງສະຫະພັນແມ່ຍິງລາວເຂົ້າຮ່ວມ. ທ່ານນາງ ອາລີ ວົງນອກບຸນທຳ ໄດ້ກ່າວເປີດພິທີວ່າ ການປາຖະກະຖາທັດສະນະສຳຄັນກ່ຽວກັບວຽກງານແມ່ຍິງຂອງສະຫາຍ ສີຈິ້ນຜິງ ເນື່ອງໃນໂອກາດສະເຫຼີມສະຫຼອງວັນແມ່ຍິງສາກົນ 2026 ຄົບຮອບ 116 ປີ ແມ່ນໜຶ່ງໃນກິດຈະກຳສະເຫຼີມສະຫຼອງວັນແມ່ຍິງສາກົນ ເຊິ່ງຈະໄດ້ພ້ອມກັນຮຽນຮູ້ທັດສະນະກ່ຽວກັບວຽກງານຂອງແມ່ຍິງຂອງສະຫາຍ ສີຈິ້ນຜິງ ແລະ ຈະໄດ້ຮຽນຮູ້ວັດທະນະທຳທີ່ຫຼາກຫຼາຍຂອງແມ່ຍິງຈີນ. ສຳລັບ ສປປ ລາວ ແລະ ສປ ຈີນ ໄດ້ມີມູນເຊື້ອສາຍພົວພັນມິດຕະພາບມາເປັນເວລາດົນນານ. ໃນປີ 2026 ເປັນປີສະເຫຼີມສະຫຼອງສາຍພົວພັນການທູດຄົບຮອບ 65 ປີ ແລະ ເປັນປີມິດຕະພາບລາວ-ຈີນ. ເວົ້າສະເພາະ ສະຫະພັນແມ່ຍິງລາວ ແລະ ສະຫະພັນແມ່ຍິງຈີນ ໄດ້ມີການພົວພັນຮ່ວມມືຢ່າງເປັນປົກກະຕິ, ໂດຍໄດ້ແລກປ່ຽນຂໍ້ມູນຂ່າວສານເຊິ່ງກັນແລະກັນ ກ່ຽວກັບວຽກງານສົ່ງເສີມ ແລະ ພັດທະນາແມ່ຍິງ, ການກໍ່ສ້າງຊັບພະຍາກອນມະນຸດ, ການປົກປ້ອງສິດຂອງແມ່ຍິງ ແລະ ເດັກນ້ອຍ ແລະ ອື່ນໆ. ທາງ ສປ ຈີນ ໂດຍຜ່ານສະຖານທູດ ສປ ຈີນ ປະຈຳ ສປປ ລາວ ໄດ້ໃຫ້ການສະໜັບສະໜູນໃນການຈັດປາຖະກະຖາໃນຄັ້ງນີ້, ເຊິ່ງເປັນຫົວຂໍ້ທີ່ມີຄວາມໝາຍສຳຄັນທີ່ສຸດສຳລັບເອື້ອຍນ້ອງແມ່ຍິງລາວ, ໂດຍສະເພາະການນຳເພດຍິງໃນແຕ່ລະຂັ້ນ ເພື່ອນຳເອົາບົດຮຽນໄປໝູນໃຊ້ເຂົ້າໃນວຽກງານຕົວຈິງຢ່າງເໝາະສົມຕໍ່ການພັດທະນາແມ່ຍິງລາວ ແລະ ຍັງເປັນການແລກປ່ຽນວັດທະນະທຳທີ່ສວຍງາມ ແລະ ອຸດົມຮັ່ງມີຂອງຈີນທີ່ສະແດງອອກຜ່ານແມ່ຍິງ. ຫຼັງຈາກນັ້ນ, ທ່ານນາງ ຟາງ ຮົງ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງ ສປປ ລາວ ໄດ້ເຜີຍແຜ່ແນວຄິດທັດສະນະທີ່ສຳຄັນກ່ຽວກັບວຽກງານແມ່ຍິງຂອງສະຫາຍ ສີຈິ້ນຜິງ ໂດຍມີເນື້ອໃນສຳຄັນບາງຕອນວ່າ, ພາລະກິດຂອງແມ່ຍິງແມ່ນອົງປະກອບທີ່ສຳຄັນຂອງພັກ ແລະ ປະເທດຊາດ, ເປັນສັນຍະລັກທີ່ສຳຄັນຂອງຄວາມກ້າວໜ້າຂອງອະລິຍະທຳມະນຸດ ແລະ ເປັນກຳລັງທີ່ຂາດບໍ່ໄດ້ໃນການພັດທະນາໂລກ. ນັບຕັ້ງແຕ່ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 18 ຂອງພັກຄອມມູນິດຈີນເປັນຕົ້ນມາ, ຄະນະກຳມະການສູນກາງພັກຄອມມູນິດຈີນ ທີ່ມີສະຫາຍ ສີຈິ້ນຜິງ ເປັນແກນກາງ ໄດ້ໃຫ້ຄວາມສຳຄັນຕໍ່ວຽກງານຂອງແມ່ຍິງ ຈາກທັດສະນະໂດຍລວມຂອງການພັດທະນາພັກ ແລະ ປະເທດ, ໄດ້ຈັດແຈງວຽກງານຂອງແມ່ຍິງ, ສົ່ງເສີມການໃຊ້ສິດທິປະຊາທິປະໄຕຢ່າງເທົ່າທຽມກັນຂອງແມ່ຍິງຕາມກົດໝາຍ, ການມີສ່ວນຮ່ວມຢ່າງເທົ່າທຽມກັນໃນການພັດທະນາເສດຖະກິດສັງຄົມ ແລະ ການຊົມໃຊ້ໝາກຜົນຂອງການປະຕິຮູບ ແລະ ການພັດທະນາຢ່າງເທົ່າທຽມ. ນອກຈາກນີ້, ລັດຖະບານຈີນຍັງເລັ່ງແກ້ໄຂບັນຫາຄວາມທຸກຍາກ, ໂດຍມີເປົ້າໝາຍເຮັດໃຫ້ແມ່ຍິງສາມາດຊອກຫາວຽກເຮັດງານທຳຢູ່ໃກ້ບ້ານຂອງເຂົາເຈົ້າ, ດ້ວຍການສະໜັບສະໜູນນະໂຍບາຍຕ່າງໆ, ເຊິ່ງມີແມ່ຍິງ 8.7 ລ້ານຄົນໄດ້ເລີ່ມຕົ້ນທຸລະກິດຂອງຕົນເອງ, ສາມາດເພີ່ມລາຍໄດ້ໃຫ້ເຂົາເຈົ້າ. ຈີນ ແລະ ລາວ ລ້ວນແຕ່ຍຶດໝັ້ນເອົາປະຊາຊົນເປັນສູນກາງ, ລວມທັງສິດສະເໝີພາບລະຫວ່າງຍິງຊາຍເຂົ້າໃນລະບົບຂອງປະເທດຊາດ, ເພື່ອຮັບປະກັນສິດທິຂອງແມ່ຍິງຢ່າງເຕັມທີ່ ແລະ ສະໜັບສະໜູນການມີສ່ວນຮ່ວມຂອງແມ່ຍິງໃນທຸກຂົງເຂດ. ການເພີ່ມທະວີການແລກປ່ຽນ ແລະ ການຮ່ວມມືໃນຂົງເຂດວຽກງານແມ່ຍິງລະຫວ່າງຈີນ ແລະ ລາວ ເປັນອົງປະກອບທີ່ສຳຄັນຂອງມິດຕະພາບລະຫວ່າງສອງປະເທດ ແລະ ເປັນກຳລັງທີ່ສຳຄັນໃນການສົ່ງເສີມພັດທະນາຮ່ວມກັນ. ນອກຈາກນີ້, ພາຍໃນງານຍັງມີກິດຈະກຳສາທິດການປຸງແຕ່ງອາຫານລາວຈາກຮ້ານຄົວລາວ, ສາທິດການປຸງແຕ່ງອາຫານຈີນຈາກພໍ່ຄົວຂອງໂຮງແຮມລາຊະວົງແວນດາວິສຕາ ແລະ ສາທິດການຊົງນ້ຳຊາໂດຍສູນວັດທະນະທຳຈີນປະຈຳ ສປປ ລາວ. ໃນວັນທີ 4 ມີນາ 2026, ສູນກາງສະຫະພັນແມ່ຍິງລາວ ນຳໂດຍທ່ານນາງ ທຳມາ ເພັດວິໄສ ຮອງປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ ພ້ອມດ້ວຍຄະນະ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານ ຮິວມັສ ໄວສ໌ ປະທານສະພາບໍລິຫານມູນນິທິທະນາຄານຝາກປະຢັດເພື່ອການຮ່ວມມືສາກົນເຢຍລະມັນ ພ້ອມດ້ວຍຄະນະຜູ້ແທນຂັ້ນສູງຂອງມູນນິທິທະນາຄານຝາກປະຢັດຈາກປະເທດເຢຍລະມັນ ເນື່ອງໃນໂອກາດມາຢ້ຽມຢາມ ແລະ ເຄື່ອນໄຫວວຽກງານຢູ່ ສປປ ລາວ. ໂອກາດນີ້, ທ່ານຮອງປະທານສູນກາງສະຫະພັນແມ່ຍິງລາວ ໄດ້ສະແດງຄວາມຕ້ອນຮັບຢ່າງອົບອຸ່ນ, ພ້ອມທັງນຳສະເໜີທີ່ຕັ້ງ, ພາລະບົດບາດ, ສິດ ແລະ ໜ້າທີ່ຂອງສູນກາງສະຫະພັນແມ່ຍິງລາວໂດຍຫຍໍ້ ແລະ ຕີລາຄາສູງຕໍ່ການພົວພັນຮ່ວມມືກັນໃນໄລຍະຜ່ານມາ, ໂດຍສະເພາະການໃຫ້ທຶນສະໜັບສະໜູນຊ່ວຍເຫຼືອສະຖາບັນການເງິນຈຸລະພາກທີ່ຮັບເງິນຝາກເພື່ອພັດທະນາແມ່ຍິງ ແລະ ຄອບຄົວ ສູນກາງສະຫະພັນແມ່ຍິງລາວ ເຊິ່ງໄດ້ຊ່ວຍສ້າງຄວາມເຂັ້ມແຂງທາງດ້ານເສດຖະກິດໃຫ້ປະຊາຊົນ ກໍຄືເອື້ອຍນ້ອງແມ່ຍິງ ໄດ້ພັດທະນາຊີວິດການເປັນຢູ່ຂອງເຂົາເຈົ້າ ຫຼຸດພົ້ນອອກຈາກຄວາມທຸກຍາກເທື່ອລະກ້າວ. ໂອກາດທີ່ມີຄວາມໝາຍສຳຄັນນີ້, ທັງສອງຝ່າຍໄດ້ປຶກສາຫາລືກັນກ່ຽວກັບແຜນການຮ່ວມມືກັນໃນຕໍ່ໜ້າ, ໂດຍສະເພາະສືບຕໍ່ການສົ່ງເສີມ, ສະໜັບສະໜູນທຶນໃນການດຳເນີນກິດຈະກຳຕ່າງໆຂອງສະຖາບັນການເງິນຈຸລະພາກທີ່ຮັບເງິນຝາກເພື່ອພັດທະນາແມ່ຍິງ ແລະ ຄອບຄົວ ໃຫ້ສາມາດຂະຫຍາຍການບໍລິການໃຫ້ກວ້າງຂວາງກວ່າເກົ່າ, ເພື່ອໃຫ້ປະຊາຊົນ, ໂດຍສະເພາະເອື້ອຍນ້ອງແມ່ຍິງ ສາມາດເຂົ້າແຫຼ່ງທຶນ ເພື່ອນຳມາພັດທະນາຊີວິດການເປັນຢູ່ໃຫ້ດີຂຶ້ນເທື່ອລະກ້າວ. ວັນທີ 3 ມີນາ 2026, ສູນກາງສະຫະພັນແມ່ຍິງລາວ ຈັດກອງປະຊຸມວຽກງານປ້ອງກັນພາຍໃນປະຈຳປີ 2025. ແຜນການປີ 2026 ວຽກງານສະກັດກັ້ນ ແລະ ຕ້ານອັກຄີໄພຂອງສູນກາງສະຫະພັນແມ່ຍິງລາວ, ໂດຍການເປັນປະທານຂອງປະຊຸມຂອງທ່ານນາງ ຜາສຸກ ວົງວິຈິດ ຮອງປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ມີຄະນະຫ້ອງການ, ກົມ, ສູນ, ສະຖາບັນການເງິນຈຸລະພາກທີ່ຮັບເງິນຝາກເພື່ອພັດທະນາແມ່ຍິງ ແລະ ຄອບຄົວ, ມີທ່ານພັນໂທ ອະນຸລັກ ບົວບານ ຮອງຫົວໜ້າກົມປ້ອງກັນພາຍໃນ ກະຊວງປ້ອງກັນຄວາມສະຫງົບ ພ້ອມດ້ວຍຄະນະ, ຄະນະພະແນກ ແລະ ວິຊາການສູນກາງສະຫະພັນແມ່ຍິງລາວເຂົ້າຮ່ວມ. ໃນວາລະກອງປະຊຸມ, ທ່ານນາງ ພູຄຳ ຂັດສະຫວ່າງ ຫົວໜ້າກົມກວດກາສູນກາງສະຫະພັນແມ່ຍິງລາວ ໄດ້ຜ່ານບົດສະຫຼຸບວຽກງານປ້ອງກັນພາຍໃນປະຈຳປີ 2025 ແລະ ແຜນການປີ 2026 ຂອງສູນກາງສະຫະພັນແມ່ຍິງລາວ, ເຊິ່ງໄດ້ຍົກໃຫ້ເຫັນເຖິງຜົນງານການເຄື່ອນໄຫວທີ່ພົ້ນເດັ່ນ, ຈຸດອ່ອນ, ຂໍ້ຄົງຄ້າງທີ່ຕ້ອງໄດ້ແກ້ໄຂໃຫ້ສຳເລັດຕາມຄາດໝາຍທີ່ວາງໄວ້. ຫຼັງຈາກນັ້ນ, ທ່ານພັນໂທ ອະນຸລັກ ບົວບານ ໄດ້ຜ່ານຂໍ້ຕົກລົງວ່າດ້ວຍການຈັດຕັ້ງເຄື່ອນໄຫວຂອງຄະນະປ້ອງກັນພາຍໃນ ສຳນັກງານອົງການຈັດຕັ້ງການເມືອງ ສະບັບເລກທີ 1722/ປກສ ລົງວັນທີ 8 ກໍລະກົດ 2025 ກົນໄກປະສານງານລະຫວ່າງກົມປ້ອງກັນພາຍໃນ ແລະ ຄະນະປ້ອງກັນພາຍໃນສູນກາງສະຫະພັນແມ່ຍິງລາວ ສະບັບເລກທີ 088/ກນພ ລົງວັນທີ 1 ກຸມພາ 2023 ເຊິ່ງທ່ານໄດ້ເນັ້ນໃຫ້ເຫັນເຖິງຄວາມສຳຄັນຂອງວຽກງານປ້ອງກັນພາຍໃນ, ໂດຍສະເພາະຜູ້ຮັບຜິດຊອບວຽກງານປ້ອງກັນ ຄືປ້ອງກັນການຈັດຕັ້ງປະຕິບັດແນວທາງຂອງພັກ, ປ້ອງກັນພະນັກງານການນຳ, ສະມາຊິກພັກ, ປ້ອງກັນຂົງເຂດເສດຖະກິດສັງຄົມ, ວັດທະນະທຳ, ປ້ອງກັນຄວາມລັບຂອງຊາດ, ຂອງຂະແໜງການຕ່າງໆ ບໍ່ໃຫ້ຮົ່ວໄຫຼ ແລະ ປ້ອງກັນຄວາມສະຫງົບພາຍໃນສຳນັກຂອງຕົນ. ພ້ອມນີ້ກອງປະຊຸມໄດ້ແລກປ່ຽນຄຳຄິດຄຳເຫັນກ່ຽວກັບວຽກງານດັ່ງກ່າວຢ່າງກົງໄປກົງມາ. ໂອກາດນີ້, ຕາງໜ້າກົມສະກັດກັ້ນ ແລະ ຕ້ານອັກຄີໄພ ກະຊວງປ້ອງກັນຄວາມສະຫງົບ ໄດ້ມອບໃບຍ້ອງຍໍໃຫ້ຄະນະປ້ອງກັນສູນກາງສະຫະພັນແມ່ຍິງລາວນຳອີກ. ພ້ອມນີ້ກອງປະຊຸມຍັງໄດ້ຮັບຟັງການນຳສະເໜີຄວາມຮູ້ພື້ນຖານວຽກງານສະກັດກັ້ນ ແລະ ຕ້ານອັກຄີໄພ, ແນະນຳກົດໝາຍວ່າດ້ວຍການສະກັດກັ້ນ ແລະ ຕ້ານອັກຄີໄພ, ແນະນຳການນຳໃຊ້ ແລະ ວິທີການບຳລຸງຮັກສາອຸປະກອນການມອດໄຟໃນອາຄານ, ໂດຍວິທະຍາກອນຈາກກົມຕຳຫຼວດສະກັດກັ້ນ ແລະ ຕ້ານອັກຄີໄພ, ກົມໃຫຍ່ຕຳຫຼວດ ກະຊວງປ້ອງກັນຄວາມສະຫງົບ ແລະ ໄດ້ຝຶກຊ້ອມປະຕິບັດຕົວຈິງໃນການມອດອາຍແກັສ ແລະ ນ້ຳມັນ ແລະ ຝຶກການນຳໃຊ້ບັ້ງມອດໄຟ ເພື່ອໃຫ້ຜູ້ເຂົ້າຮ່ວມໄດ້ຮັບຮູ້ ແລະ ເຂົ້າໃຈຕື່ມອີກ. ທ່ານຜູ້ຊົມ, ເນື່ອງໃນໂອກາດວັນແມ່ຍິງສາກົນຄົບຮອບ 116 ປີ, ຫຼາຍພາກສ່ວນກໍໄດ້ມີພິທີຈັດປາຖະກະຖາ ຫວນຄືນປະຫວັດຄວາມເປັນມາຂອງວັນແມ່ຍິງສາກົນ ຢ່າງມີເນື້ອໃນຄວາມໝາຍເປັນຕົ້ນ ສະຫະພັນແມ່ຍິງກະຊວງອຸດສາຫະກຳ ແລະ ການຄ້າ, ສະຫະພັນແມ່ຍິງອົງການໄອຍະການປະຊາຊົນສູງສຸດ, ສະຫະພັນແມ່ຍິງກະຊວງການຕ່າງປະເທດ, ສະຫະພັນແມ່ຍິງສູນກາງຊາວໜຸ່ມປະຊາຊົນປະຕິວັດລາວ. ທີ່ທ່ານຮັບຊົມຜ່ານໄປນັ້ນ ກໍແມ່ນຂ່າວການເຄື່ອນໄຫວຂອງສະຫະພັນແມ່ຍິງລາວ. ທ່ານຜູ້ຊົມ, ຈາກນີ້ພັກຜ່ອນກັນກ່ອນ, ແລ້ວຈຶ່ງກັບເຂົ້າມາໃນໄລຍະຖັດໄປຂອງທາງລາຍການ. ການໃຊ້ຄວາມຮຸນແຮງຕໍ່ແມ່ຍິງບໍ່ແມ່ນບັນຫາເລັກນ້ອຍ, ແຕ່ເປັນສິ່ງທີ່ທຸກຄົນຄວນແກ້ໄຂ. ມັນແມ່ນບັນຫາຂອງສັງຄົມ, ບໍ່ແມ່ນບັນຫາຂອງບຸກຄົນ. ຮ່ວມແຮງຮ່ວມໃຈ ແກ້ໄຂທຸກຮູບແບບການໃຊ້ຄວາມຮຸນແຮງຕໍ່ແມ່ຍິງ. ຄວາມຮຸນແຮງຕໍ່ແມ່ຍິງສາມາດເກີດຂຶ້ນໄດ້ທຸກບ່ອນ, ທຸກເວລາ ແລະ ກັບທຸກໆຄົນໃນສັງຄົມ, ບໍ່ວ່າຈະເປັນຄົນຮັ່ງ, ຄົນທຸກ, ການສຶກສາສູງ ຫຼື ຕ່ຳ, ທຸກສາຂາວິຊາອາຊີບ. ຄວາມຮຸນແຮງຕໍ່ແມ່ຍິງມີສີ່ປະເພດດັ່ງນີ້: ຄວາມຮຸນແຮງຕໍ່ຮ່າງກາຍ, ຄວາມຮຸນແຮງຕໍ່ຈິດໃຈ, ຄວາມຮຸນແຮງທາງເພດ, ຄວາມຮຸນແຮງຕໍ່ຊັບສິນ ຫຼື ເສດຖະກິດ. ຖ້າທ່ານພົບເຫັນໃຜທີ່ຕ້ອງການຄວາມຊ່ວຍເຫຼືອ, ທ່ານສາມາດລາຍງານຕໍ່ບັນດາການຈັດຕັ້ງທີ່ກ່ຽວຂ້ອງ. ອີງຕາມມາດຕະຖານການດຳເນີນງານການປົກປ້ອງ ແລະ ການບໍລິການຊ່ວຍເຫຼືອທາງດ້ານສັງຄົມແກ່ແມ່ຍິງ ແລະ ເດັກຍິງທີ່ຖືກຄວາມຮຸນແຮງໃນ ສປປ ລາວ. ການປົກປ້ອງ ແລະ ການຊ່ວຍເຫຼືອອັນຈຳເປັນແກ່ຜູ້ຖືກເຄາະຮ້າຍປະກອບມີ. ທ່ານສາມາດໂທຫາເບີໂທໃຫ້ຄຳປຶກສາຂອງສະຫະພັນແມ່ຍິງລາວ. ແລະ ສາຍດ່ວນສູນກາງສະຫະພັນແມ່ຍິງລາວ 1362. ກັບເຂົ້າສູ່ລາຍການແມ່ຍິງລາວ. ທ່ານຜູ້ຊົມ, ສຳລັບໄລຍະນີ້ ທາງລາຍການຂໍນຳສະເໜີການສ້າງເສດຖະກິດຄອບຄົວ, ແຕ່ວ່າຈະແມ່ນການຜະລິດຫຍັງ ແລະ ຢູ່ໃສນັ້ນ, ເຊີນທ່ານຮັບຊົມໄດ້. ຄອບຄົວທ່ານ ຈອນນີ ຂຸນສະທອນ ແລະ ນາງ ສີປະໄພ ຫຼົງເມືອງມາ ຢູ່ບ້ານດອນມາໄລ ເມືອງທ່າແຂກ ແຂວງຄຳມ່ວນ ເປັນອີກຄອບຄົວໜຶ່ງທີ່ມີຄວາມດຸໝັ່ນໃນການຜະລິດກະສິກຳ ເພື່ອຫາລາຍໄດ້ມາສູ່ຄອບຄົວ ດ້ວຍການປູກໝາກບວບ, ໝາກເຂືອ, ໝາກເຜັດ, ຜັກບົ່ວແບບປະສົມປະສານຂາຍ. ການປູກໝາກບວບຂອງຄອບຄົວແມ່ນໄດ້ເລີ່ມຕົ້ນມາແຕ່ປີ 2010 ດ້ວຍເນື້ອທີ່ 2 ໄລ່, ການລົງທຶນເບື້ອງຕົ້ນພຽງແຕ່ 3 ລ້ານກີບ. ຫຼັງຈາກປູກແລ້ວ ໄດ້ມີການບົວລະບັດຮັກສາ, ໃຊ້ເວລາພຽງແຕ່ 2 ເດືອນ ກໍສາມາດເກັບຜົນຜະລິດໄດ້. ການປູກໝາກບວບ ປູກເທື່ອໜຶ່ງສາມາດເກັບຜົນຜະລິດໄດ້ຍາວເຖິງ 1 ປີ ແລ້ວຈຶ່ງປູກອີກເທື່ອໃໝ່. ສຳລັບການຈຳໜ່າຍຜົນຜະລິດ ແມ່ນນຳໄປຂາຍຢູ່ຕະຫຼາດຫຼັກ 3 ພາຍໃນເມືອງທ່າແຂກ ແລະ ຂາຍໃຫ້ບຸກຄົນທົ່ວໄປທີ່ມາຊື້. ສະເລ່ຍລາຍຮັບຈາກການຂາຍໝາກບວບແມ່ນ 150 ລ້ານກີບ ຫາ 200 ລ້ານກີບຕໍ່ປີ. ຜົນໄດ້ຮັບຈາກການຜະລິດກະສິກຳ ໄດ້ເຮັດໃຫ້ເສດຖະກິດຄອບຄົວດີຂຶ້ນ. 2010 ປູກ. ມັນປູກສະຫຼັບໄປສະຫຼັບມາຕະຫຼອດ. ເທື່ອເຂົາປູກບັກເຂືອ ເທື່ອກໍປູກ ປະເພດໝາກມັນເນາະ ປະເພດເຜັດ. ຕົກມາປີນີ້ກໍ 2 ປີເຮົາມາປູກບັກບວບນີ້ 2 ປີນີ້ ເຫັນລາຍໄດ້ມັນໄດ້ດີເນາະ ປູກ ກໍພໍໄດ້ ເກັບເທື່ອໜຶ່ງກໍໄດ້ຢູ່ປະມານໝ່ອງ 100 ປາຍໂລ ຄັນຍາມແລ້ງນະ ຄັນຍາມແລ້ງໄດ້ຢູ່ 100 ປາຍໂລ. ຄັນຍາມຝົນນີ້ໝົດ ໄດ້ແຕ່ 40-50 ຝົນຕົກຫຼາຍຫັ້ນນະ ດອກມັນບໍ່ຢາກຈັບ ຄັນຍາມຝົນນັ້ນ. ຄັນຍາມແລ້ງດອກມັນຈັບດີ ແລ້ວມັນກໍໄດ້ຢູ່ປະມານໝ່ອງ 100 ປາຍໂລ. ອັນນີ້ແບບເຫັນໄທບ້ານເຂົາເຮັດ ເຮັດຕາມໄທບ້ານ ບໍ່ໄດ້ຮຽນມາທາງໃດ ແລ້ວກໍເຫັນໄທບ້ານເຮັດກໍເຮັດໄປ ເບິ່ງນຳຢູທູບນຳ ຢູທູບ ນຳຢູທູບ ນຳເຟສ ນຳລາຍຫັ້ນແຫຼະ ເບິ່ງເອົາຕາມແບບເຂົາແດ່ ແລ້ວກໍມາເຮັດເອົາ. ລາຄາລະ ຄັນຍາມມັນຫຼາຍແດ່ ເຈົ້າມີຂ້ອຍມີ ມັນກໍຖືກ ຄັນວ່າມີໜ້ອຍແດ່ບັດແພງ ແລ້ວແຕ່. ຕອນປູກກະ ຕອນແລກກະກະກຽມເມລັດພັນມັນເນາະ ເມລັດພັນມັນ ກ່ອນຊິປູກເຮົາກໍໄດ້ຕັດເມັດມັນ ຕັດເມັດມັນແລ້ວກໍແຊ່ໄວ້ຄືນໜຶ່ງ ຄືນໜຶ່ງຕື່ນມາກໍໝົກ ໝົກໄວ້ຫັ້ນນະ ໃຫ້ມັນອອກງອກຫຍັງແລ້ວຄ່ອຍມາປູກຫັ້ນນະ. ເວລາເຮົາປູກ ເຮົາກໍບໍ່ໄດ້ໃຫ້ປູກແບບວ່າໃຫ້ມັນຈຳເດ້ ແບບເຮົາປູກແລ້ວເຮົາຂຸດຂຸມແລ້ວເຮົາປູກ ປູກໃຫ້ໃນມັນນະປະໂຫຼຂຶ້ນແດ່ ໃນດຳມັນນະ ແຕ່ວ່າເຮົາເອົາທາງງອກ ເຮົາເອົານິ້ວຊີ້ເຮົານີ້ນະ ຈິລົງແລ້ວເຮົາເອົາໃນມັນລົງໄປແບບຊີ້ຫັ້ນນະ ແຕ່ວ່າໃຫ້ມັນເຫຼືອເດ້ ໃນມັນຢູ່ເທິງ ເຮົາບໍ່ໄດ້ປູກເລິກ ຖ້າເຮົາປູກເລິກແລ້ວມັນຊິເນົ່າ ແລ້ວມັນຊິບໍ່ອອກ ມັນບໍ່ຂຶ້ນ ບໍ່ໄດ້ໝາກບໍ່ໄດ້ຜົນຫັ້ນນະ ມັນບໍ່ອອກ. 2 ເດືອນກໍ 2 ເດືອນໄດ້ເກັບ ໄດ້ເກັບໝາກ ຄັນເປັນກັບ ຄືຂຶ້ນຢູ່ກັບແນວມັນອີກ ຄັນແນວມັນໄວກໍພໍແຕ່ພັນເຄືອຂຶ້ນກໍໄດ້ເກັບແລ້ວໝາກນະ ຄັນຍາວ ຄັນ ມັນສອງ ມັນສອງແນວ ພັນນີ້ມັນກໍຊ້ານີ້ ໄດ້ເກັບຊ້າ ແຕ່ຍາວນານ ຍາວນານຕົວນີ້. ແບ່ງກໍຄືເນາະ ຜົວລະຊິເປັນຄົນບົວລະບັດທາງເທິງ ແລ້ວກໍເຮັດຄ້າງເຮັດຫຍັງນີ້ລະ ສ່ວນເຮົາລະບົວລະບັດທາງລຸ່ມຫັ້ນນະ ບໍ່ໄດ້ເຮັດທາງເທິງ ມີແຕ່ຜົວເຮັດ ແບ່ງວຽກກັນຈັ່ງຊີ້ຫັ້ນນະ. ທາງເທິງປະເພດຄ້າງປະເພດຫຍັງຜົວເບິດ ທາງລຸ່ມລະນ້ອງມີແຕ່ບົວລະບັດທາງຮາກທາງຫຍັງນີ້ ເຮົາເບິ່ງເນາະ ເວລາໃສ່ປອກໃສ່ປຸຍຫັ້ນນະ ເສຍຍຸງເສຍຫຍ້າລະເຮົາຫັ້ນນະ. ຕະຫຼາດລະ ທັງເມຍທັງຜົວເກັບ ລະຜົວເປັນຄົນໄປສົ່ງ. 2 ເດືອນຈະໄດ້ເກັບ ແມ່ນ ຄັນວ່າທຳອິດມັນກໍໄດ້ຢູ່ 20 30 ໂລ 40 50 ບາດມັນເປັນຫຼາຍໆເດືອນໆໄປແລ້ວກໍ ມັນກໍຊິຫຼາຍຂຶ້ນນະ 100 ປາຍ 80 90 100 ໂລ ແບບຊັ້ນນະ ມັນກໍຫຼາຍຕາມໄລຍະຂອງເດືອນມັນ. ຕົກມາປີນີ້ແຫຼະ ແລ້ວເຮົາຮູ້ວິທີປູກ ແລ້ວມີຮູ້ວິທີຮັກສາ ແລ້ວມັນເປັນຫຼາຍ ໄດ້ໝາກຜົນຫຼາຍ ປີນີ້ກໍໄດ້ຢູ່ ແຫຼະ ປີນີ້ ຖືກພັນໃບກໍມີແຕ່ໃບໄດ໋ ບໍ່ມີໝາກ ຄັນຖືກພັນໝາກກໍມີແຕ່ໝາກ ແລ້ວແຕ່ຊື້ຄືດຽວ. ຕໍ່ກັບການປູກພືດແບບປະສົມປະສານ, ໂດຍສະເພາະແມ່ນການປູກໝາກບວບຂອງຄອບຄົວທ່ານ ຈອນນີ ຂຸນສະທອນ ແລະ ນາງ ສີປະໄພ ຫຼົງເມືອງມາ, ໃນຕໍ່ໜ້າຈະຂະຫຍາຍໃຫ້ໄດ້ຫຼາຍກວ່າເກົ່າ. ວ່າປີໜ້ານີ້ກໍວ່າຊິປູກໝົດນີ້, ແຕ່ເກົ່າບໍ່ໄດ້ປູກໝົດນີ້ເດ້. ປູກເຄິ່ງໜຶ່ງ. ປູກເຄິ່ງໜຶ່ງ. ປີໜ້າລະຊິປູກໝົດນີ້. ໂຄງການນະ ສວນນັ້ນກໍຊິປູກ, ແຕ່ວ່າສວນນັ້ນຊິປູກເທິງໝາກເຜັດ, ຊິປູກເທິງໝາກເຂືອ ແລ້ວກໍໝາກບວບໄປພ້ອມຫັ້ນນະ. ສວນນະມີແຕ່ເອົາປະເພດໝາກ, ແຕ່ຫົວປີ ຕອນຫຼັກໆ ຫົວປີລະເດືອນ 11 ນີ້ແຫຼະ ຊິປູກຜັກກ່ອນ, ເພາະວ່າມັນງາມເດ້ ຜັກຊ່ວງນັ້ນກໍໄດ້ລາຄາອີກຫັ້ນນະ, ແລ້ວເຮົາຈັ່ງຄ່ອຍປູກໝາກບວບ. ຖ້າມີໃຜສົນໃຈຢາກປູກໝາກບວບນີ້ເນາະ ກໍມາຫາໄດ້ເນາະ, ຊິໃຫ້ຂໍ້ແນະນຳ. ຢາກມາປູກກໍດີ ລົງມາເບິ່ງຕົວຈິງເອົາ, ຢາກປູກຫັ້ນນະ ໃຫ້ຄວາມສະດວກໝົດ. ຜົນສຳເລັດດັ່ງກ່າວ, ນອກຈາກຄອບຄົວການຈັດຕັ້ງທີ່ກ່ຽວຂ້ອງ, ໂດຍສະເພາະແມ່ນຂະແໜງກະສິກຳ ແລະ ປ່າໄມ້, ສະຫະພັນແມ່ຍິງເມືອງກໍໄດ້ເອົາໃຈໃສ່ປະກອບສ່ວນຊຸກຍູ້ການຜະລິດ. ໃນການຊຸກຍູ້ສົ່ງເສີມວຽກງານແມ່ຍິງຢູ່ໃນເຂດນີ້, ຂ້າພະເຈົ້າກະເຄີຍໄດ້ລົງມາເຜີຍແຜ່ກ່ຽວກັບວຽກງານຮອບດ້ານຂອງສະຫະພັນແມ່ຍິງເນາະ, ແລ້ວກະຊຸກຍູ້ສົ່ງເສີມວຽກງານຂອງແມ່ຍິງຢູ່ໃນເຂດນີ້ເນາະ. ແຕ່ກະໃນການຜະລິດກະສິກຳນີ້ ຄັນຊິເວົ້າແລ້ວກະຫຼາຍຄອບຄົວເນາະ ທີ່ສາມາດຜະລິດເອງໄດ້ຢູ່ແລ້ວເນາະ, ເພາະວ່າເຂດນີ້ເປັນເຂດທຳການຜະລິດ ເປັນບ້ານທຳການຜະລິດເນາະ. ແຕ່ວ່າສ່ວນຫຼາຍແລ້ວໃນການເຮັດຂອງເຂົາເຈົ້າກໍມີພື້ນຖານແຕ່ເກົ່າແກ່ມາຢູ່ແລ້ວເນາະ, ກໍມີຫຼາຍຄອບຄົວ. ແຕ່ວ່າມື້ນີ້ຫັ້ນກໍສະເໜີຢູ່ໃນຄອບຄົວໂຕນີ້ ກໍຍ້ອນວ່າເຂົາເຈົ້າຜະລິດທັງແລ້ງທັງຝົນ ປູກພືດສະຫຼັບເນາະ ເປັນໄລຍະຜ່ານມາຫັ້ນ. ກະຊັ້ນກະຂໍຢັ້ງຢືນວ່າຄອບຄົວນີ້ກະສາມາດເປັນຄອບຄົວຕົວແບບທາງດ້ານການຜະລິດກະສິກຳໃຫ້ແກ່ແມ່ຍິງເຮົາໄດ້ເນາະ. ທີ່ທ່ານໄດ້ຮັບຊົມຜ່ານໄປນັ້ນ ກໍແມ່ນການສ້າງເສດຖະກິດຄອບຄົວ, ເຊິ່ງກໍແມ່ນກິດຈະກຳໜຶ່ງທີ່ສາມາດເຮັດໃຫ້ຄອບຄົວມີຢູ່ມີກິນ, ຫຼຸດພົ້ນອອກຈາກຄວາມທຸກຍາກໄດ້ເທື່ອລະກ້າວ. ທ່ານຜູ້ຊົມ, ຈາກນີ້ພັກຜ່ອນກັນອີກຄັ້ງໜຶ່ງ, ແລ້ວຈຶ່ງກັບເຂົ້າມາໄລຍະສຸດທ້າຍຂອງທາງລາຍການ. ສະບາຍດີພໍ່ຕູ້. ໂອ້ ສະບາຍດີ. ເປັນແນວໃດຫຼານໄປໂຮງຮຽນ? ໄດ້ຮຽນຫຍັງແດ່ລະມື້ນີ້? ມື້ນີ້ຫຼານໄດ້ຮຽນວິຊາໂລກອ້ອມຕົວ. ສາວຄູເວົ້າເລື່ອງ 5 ປ ສູ່ຟັງ. ພໍ່ຕູ້ຮູ້ບໍ່ 5 ປ ມີຫຍັງແດ່? ກະຮູ້ແທ້ລະເນາະ 5 ປ ລະລະ. ຄັນຮູ້ກະເວົ້າໃຫ້ຫຼານຟັງເບິ່ງດູວ່າມີ ປ ຫຍັງແດ່? ກະມີ ປ 1 ຮອດ ປ 5 ທີ່ຫຼານຮຽນຫັ້ນຕະຫວາ. ຊິວ່າຫຍັງ 5 ປ ພໍ່ຕູ້ແຮ່ງຮູ້ຮອດ ປ ທີ 6 ພຸ້ນ. ປ ຫຍັງອີກ ປ ທີ 6 ຫັ້ນ? ປ ທີ 6 ປ ແມ່ຕູ້ຈົ່ມປົກໆມື້ເຊົ້າຫັ້ນເດ້. ພໍ່ຕູ້ເອີຍ ມັນບໍ່ແມ່ນທີ່ພໍ່ຕູ້ເວົ້າມາຫັ້ນນາ. ສາວຄູວ່າ 5 ປ ມີ ປ ທີ 1 ແມ່ນ ປ ປິດຝາພາຊະນະທີ່ເກັບນ້ຳໃນເຮືອນ ບໍ່ໃຫ້ມີຍຸງລາຍເຂົ້າໄປໄຂ່ໃສ່. ປ ທີ 2 ແມ່ນ ປ ປ່ຽນນ້ຳ ແລະ ຜັດຖູພາຊະນະ ເຊັ່ນ ເຕົ້າດອກໄມ້, ນ້ຳຮອງຕີນຕູ້, ຖາດຮອງຈອກນ້ຳ. ປ ທີ 3 ແມ່ນ ປ ປ່ອຍປາຫາງນົກຍູງ ເພື່ອໄປກິນໜອນນ້ຳ. ປ ທີ 4 ແມ່ນ ປ ປັບປຸງ ບໍ່ໃຫ້ນ້ຳຄ້າງຂັງກະໂປະກະປ໋ອງຢາງຕີນລົດເກົ່າ. ປ ທີ 5 ແມ່ນ ປ ປະຕິບັດເປັນປະຈຳທຸກໆອາທິດ. ໂອ້ ແມ່ນຫວາ ພໍ່ຕູ້ບໍ່ຮູ້ເດ້. ກັບເຂົ້າສູ່ໄລຍະສຸດທ້າຍຂອງທາງລາຍການ. ທ່ານຜູ້ຊົມ, ສຳລັບໄລຍະສຸດທ້າຍນີ້, ຖ້າຫາກທ່ານຜູ້ຊົມທ່ານໃດຢາກມີຄຳຄິດຄຳເຫັນ ຫຼື ຂໍ້ຕຳໜິຕິຊົມລາຍການ, ທ່ານກໍສາມາດໂທລະສັບເຂົ້າມາໄດ້ຕາມເບີທີ່ຂຶ້ນຢູ່ໃນໜ້າຈໍຂະນະນີ້. ແລະ ນອກຈາກນີ້, ທ່ານຜູ້ຊົມຍັງສາມາດເບິ່ງລາຍການແມ່ຍິງລາວຄືນຫຼັງໄດ້ທາງຢູທູບ ໂດຍພິມຄຳວ່າລາຍການແມ່ຍິງລາວ ຫຼືວ່າຈະເຂົ້າໄປທີ່ເວັບໄຊກໍໄດ້ເຊັ່ນດຽວກັນ ທີ່ www.laowomenunion.org.la. ທ່ານຜູ້ຊົມ, ຢາເສບຕິດເປັນອັນຕະລາຍຕໍ່ສຸຂະພາບ ແລະ ອະນາຄົດຂອງຄົນຮຸ່ນໜຸ່ມທີ່ເປັນຮຸ່ນສືບທອດ, ທີ່ເປັນກຳລັງແຮງສຳຄັນໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ດັ່ງນັ້ນ, ພວກເຮົາທຸກຄົນຈົ່ງຮ່ວມແຮງຮ່ວມໃຈກັນ ຕ້ານ ແລະ ສະກັດກັ້ນບັນຫາຢາເສບຕິດໃຫ້ໝົດໄປຈາກສັງຄົມລາວ. ທ່ານຜູ້ຊົມ, ມາຮອດນີ້ເວລາຂອງທາງລາຍການກໍໝົດລົງແລ້ວ. ຜູ້ດຳເນີນລາຍການພ້ອມດ້ວຍທີມງານລາຍການແມ່ຍິງລາວ ຂໍລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້ຂໍຂອບໃຈ. ສະບາຍດີ.